ບົດທີ 33 ເວັກເຕີໃນລະບົບຕັ້ງສາກ. ສະບາຍດີນ້ອງທຸກຄົນ. ມື້ນີ້ເຮົາຈະມາຮຽນບົດທີ 33 ກ່ຽວກັບເວັກເຕີໃນລະບົບຕັ້ງສາກ. ໃນບົດນີ້ນ້ອງຈະໄດ້ຮຽນສາມເລື່ອງຫຼັກຄື ຊອກຫາຕົວປະສານຂອງເວັກເຕີ, ຄິດໄລ່ຂະໜາດຂອງເວັກເຕີ, ເຂົ້າໃຈເວັກເຕີຫົວໜ່ວຍ ແລະ ເວັກເຕີພື້ນຖານ. ມາເລີ່ມກັນເລີຍເນາະ. ເລີ່ມຕົ້ນດ້ວຍການຊອກຫາຕົວປະສານຂອງເວັກເຕີກ່ອນເລີຍ. ຖ້າເຮົາມີຈຸດສອງຈຸດ ຄືຈຸດເລີ່ມຕົ້ນ ແລະ ຈຸດປາຍ, ເວັກເຕີຈາກຈຸດໜຶ່ງໄປຫາຈຸດໜຶ່ງ ຄຳນວນໄດ້ດ້ວຍສູດ v ເທົ່າກັບ x ສອງລົບ x ໜຶ່ງ y ສອງລົບ y ໜຶ່ງ. ຕົວຢ່າງທີໜຶ່ງ a ສອງ ໜຶ່ງ ຫາ b ສີ່ ສອງ ab ເທົ່າກັບ ສອງ ໜຶ່ງ. ຕົວຢ່າງທີສອງ c ສາມ ຫ້າ ຫາ d ສອງ ແປດ cd ເທົ່າກັບ ລົບ ໜຶ່ງ ສາມ. ສັງເກດວ່າຖ້າ x ສອງນ້ອຍກວ່າ x ໜຶ່ງ ຄ່າ x ຂອງເວັກເຕີຈະຕິດລົບດັ່ງທີ່ເຫັນໃນ cd ເນາະ. ດີຫຼາຍ. ຕອນນີ້ມາເບິ່ງຄວາມໝາຍຂອງຕົວປະສານໃນຮູບກັນ. ນ້ອງເຫັນວ່າໃນກຣາຟເຮົາມີສາມເວັກເຕີສີຟ້າ, ສີສົ້ມ ແລະ ສີແດງ ທີ່ເລີ່ມຈາກຈຸດ ສູນ ສູນ ທຸກອັນ. ເວັກເຕີສີຟ້າ ສອງ ໜຶ່ງ ໝາຍຄວາມວ່າເດີນໄປທາງ x 2 ໜ່ວຍ ແລ້ວຂຶ້ນ y 1 ໜ່ວຍ. ເວັກເຕີສີສົ້ມ ໜຶ່ງ ສາມ ໝາຍຄວາມວ່າເດີນໄປທາງ x 1 ໜ່ວຍ ແລ້ວຂຶ້ນ y 3 ໜ່ວຍ. ຕົວເລກຄູ່ໃນວົງເລັບຕົວທຳອິດຄືທິດ x ຕົວສອງຄືທິດ y ຢູ່ສະເໝີ. ເຮົາຮູ້ທິດທາງຂອງເວັກເຕີແລ້ວ, ຄາວນີ້ມາຮຽນການຄິດໄລ່ຂະໜາດຂອງເວັກເຕີກັນ. ສູດທີ່ໃຊ້ຄືຂະໜາດຂອງ u ເທົ່າກັບຮາກທີສອງຂອງ x ຍົກກຳລັງສອງບວກ y ຍົກກຳລັງສອງ. ສູດນີ້ມາຈາກທິດສະດີປີຕາກໍທີ່ນ້ອງຮຽນໄປແລ້ວ. ຕົວຢ່າງ, ຂະໜາດ ab ເທົ່າກັບຮາກທີສອງຂອງ 5, ຂະໜາດ cd ເທົ່າກັບຮາກທີສອງຂອງ 10, ຂະໜາດ af ເທົ່າກັບຮາກທີສອງຂອງ 34. ຈຳໄວ້ວ່າຂະໜາດຕິດລົບບໍ່ໄດ້, ສະນັ້ນ ລົບ 1 ຍົກກຳລັງສອງຄືບວກ 1 ສະເໝີ. ຕໍ່ໄປມາຮຽນເວັກເຕີຫົວໜ່ວຍ ເຊິ່ງເປັນແນວຄິດທີ່ສຳຄັນຫຼາຍ. ເວັກເຕີຫົວໜ່ວຍຄືເວັກເຕີທີ່ມີຂະໜາດເທົ່າກັບ 1 ພຽງແຕ່ບອກທິດທາງໂດຍບໍ່ສົນໃຈຄວາມຍາວ. ສູດຄຳນວນຄື a ເທົ່າກັບ 1 ສ່ວນຂະໜາດຂອງ u ຄູນ u. ເວົ້າງ່າຍຄືເອົາເວັກເຕີເດີມຫານດ້ວຍຂະໜາດຂອງຕົວມັນເອງ ກໍໄດ້ເວັກເຕີຫົວໜ່ວຍ. ທຳໄມຕ້ອງໃຊ້? ເພາະໃນຫຼາຍສະຖານະການ ເຮົາຕ້ອງການຮູ້ທິດທາງເທົ່ານັ້ນ ໂດຍບໍ່ສົນໃຈໄລຍະຫ່າງ. ມາຝຶກຄຳນວນເວັກເຕີຫົວໜ່ວຍຜ່ານຕົວຢ່າງໃຫ້ a ສອງ ລົບ ໜຶ່ງ ແລະ b ສາມ ໜຶ່ງ. ຂັ້ນຕອນທີໜຶ່ງ ຊອກຫາຕົວປະສານ ab ເທົ່າກັບ ສາມ ລົບ ສອງ ໜຶ່ງ ລົບ ລົບ ໜຶ່ງ ໄດ້ ໜຶ່ງ ສອງ. ຂັ້ນຕອນທີສອງ ຄິດໄລ່ຂະໜາດ ab ເທົ່າກັບຮາກທີສອງຂອງ 1 ບວກ 4 ໄດ້ຮາກທີສອງຂອງ 5. ຂັ້ນຕອນທີສາມ ນຳໃຊ້ສູດເວັກເຕີຫົວໜ່ວຍໄດ້ 1 ສ່ວນຮາກທີສອງຂອງ 5, 2 ສ່ວນຮາກທີສອງຂອງ 5. ນ້ອງສາມາດກວດສອບໄດ້ໂດຍເອົາ a ໄປຄຳນວນຂະໜາດຕ້ອງໄດ້ 1 ພໍດີ. ຄາວນີ້ມາຮຽນເວັກເຕີພື້ນຖານທີ່ສຳຄັນທີ່ສຸດ ນັ້ນກໍຄື i ແລະ j. i ເທົ່າກັບ ໜຶ່ງ ສູນ ຄືເວັກເຕີຫົວໜ່ວຍທາງ x ເດີນໄປຂວາໜຶ່ງກ້າວ. j ເທົ່າກັບ ສູນ ໜຶ່ງ ຄືເວັກເຕີຫົວໜ່ວຍທາງ y ເດີນຂຶ້ນໜຶ່ງກ້າວ. ທຸກເວັກເຕີໃນລະບົບສອງມິຕິສາມາດຂຽນໃນຮູບ xi ບວກ yj ໄດ້ທັງໝົດ. ຕົວຢ່າງ, ເວັກເຕີ ສາມ ຫ້າ ຂຽນເປັນ 3i ບວກ 5j. ຮູບແບບນີ້ຖືກໃຊ້ຫຼາຍໃນຟີຊິກ, ວິສະວະກຳ ແລະ ຄອມພິວເຕີ. ດີຫຼາຍ. ຮອດຊ່ວງທົບທວນແລ້ວ, ໃຫ້ a ລົບ ສອງ ໜຶ່ງ ແລະ b ສາມ ສອງ. ab ເທົ່າກັບ ສາມ ລົບ ລົບ ສອງ ສອງ ລົບ ໜຶ່ງ ໄດ້ ຫ້າ ໜຶ່ງ. ba ເທົ່າກັບ ລົບ ສອງ ລົບ ສາມ ໜຶ່ງ ລົບ ສອງ ໄດ້ ລົບ ຫ້າ ລົບ ໜຶ່ງ. ສັງເກດຫຍັງ? ຖືກຕ້ອງເລີຍ. ab ເທົ່າກັບ ລົບ ba ສະເໝີ ເພາະທິດທາງຕ້ານກັນ. ສະຫຼຸບສີ່ຫຼັກການຫຼັກໃນບົດນີ້, ຕົວປະສານ, ຂະໜາດ, ເວັກເຕີຫົວໜ່ວຍ ແລະ ເວັກເຕີພື້ນຖານ i j. ສຸດທ້າຍເຮົາມາທ້າທາຍກັນໜ້ອຍ. ໃຫ້ a ໜຶ່ງ ສອງ ແລະ b ສີ່ ຫົກ. ລອງຊອກຫາຕົວປະສານ ab, ຊອກຫາຂະໜາດ ab ແລະ ຂຽນເວັກເຕີຫົວໜ່ວຍໃນຮູບຂອງ i ແລະ j. ລອງຄິດກ່ອນເນາະ. ຄຳຕອບ, ຕົວປະສານ ສາມ ສີ່ ຂະໜາດ ຫ້າ ເວັກເຕີຫົວໜ່ວຍ ສາມສ່ວນ 5i ບວກ ສີ່ສ່ວນ 5j. ພໍ້ກັນໃໝ່ບົດໜ້າເດີ. ສະບາຍດີ.